ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ສະເໜີຂໍອະນຸມັດລົງມືກໍ່ສ້າງລະບົບໂຮງງານນ້ຳປະປາຈຳນວນສອງແຫ່ງ, ສອງຈຸດກໍຄືທີ່ເມືອງສີສັດຕະນາກ ແລະ ກໍເມືອງສີໂຄດຕະບອງ ເພື່ອເປັນການສະໜອງນ້ຳປະປາໃຫ້ພຽງພໍຕໍ່ການຊົມໃຊ້. ທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງພົບປະຢ້ຽມຢາມ ແລະ ຊຸກຍູ້ການດຳເນີນທຸລະກິດຂອງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໃນວັນທີ 24 ເມສາ 2025. ໃນພິທີ, ທ່ານ ໄຊຍາ ໄຊມົງຄຸນ ວ່າການຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ສະເໜີຂໍອະນຸມັດລົງມືກໍ່ສ້າງລະບົບໂຮງງານນ້ຳປະປາ ເພື່ອເພີ່ມກຳລັງການຜະລິດນ້ຳປະປາຈຳນວນສອງຈຸດ, ໃນນີ້ຢູ່ເມືອງສີສັດຕະນາກ ແລະ ສີໂຄດຕະບອງ, ເຊິ່ງຈະມີກຳລັງການຜະລິດເພີ່ມອີກ 40 ພັນແມັດກ້ອນຕໍ່ວັນ, ໂດຍຈະຊ່ວຍໃນການສະໜອງນ້ຳປະປາໃຫ້ພຽງພໍ. ນອກນີ້, ທ່ານຍັງໄດ້ຂຶ້ນຜ່ານບົດລາຍງານການດຳເນີນທຸລະກິດປະຈຳ 3 ເດືອນປີ 2025 ແລະ ແຜນທິດທາງໂດຍຫຍໍ້ໃຫ້ຮູ້ວ່າ ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເປັນຫົວໜ່ວຍທຸລະກິດຂອງລັດ 100 ສ່ວນຮ້ອຍ, ມີໜ້າທີ່ຮັບຜິດຊອບ ແລະ ສະໜອງນ້ຳປະປາໃຫ້ແກ່ສັງຄົມໃນທົ່ວນະຄອນຫຼວງວຽງຈັນ. ມີຄະນະອຳນວຍການຫ້າທ່ານ, ມີພະນັກງານລວມທັງໝົດ 660 ຄົນ, ມີສີ່ໂຮງງານໃຫຍ່ໃນການຜະລິດນ້ຳປະປາ ແລະ ມີເກົ້າໂຮງງານຂະໜາດນ້ອຍຢູ່ສອງເມືອງຄື ເມືອງສັງທອງ ແລະ ປາກງື່ມ ແລະ ຊື້ນ້ຳປະປາຈາກສອງໂຮງງານໃນຮູບແບບ BOT ເຊິ່ງມີກຳລັງການຜະລິດນ້ຳປະປາທັງໝົດ 354,000 ແມັດກ້ອນຕໍ່ມື້. ການສະໜອງນ້ຳປະປາຮັບໃຊ້ປະຊາຊົນຊາວນະຄອນຫຼວງວຽງຈັນ ໃນເຂດບໍລິການເຈັດເມືອງ ກວມເອົາ 96 ສ່ວນຮ້ອຍ, ສະເພາະສອງເມືອງນອກແມ່ນມີລະບົບນ້ຳປະປາຂະໜາດນ້ອຍຢູ່ເທດສະບານເມືອງ ແລະ ບ້ານກວມເອົາຄື ເມືອງສັງທອງສະເລ່ຍໃຊ້ນ້ຳປະປາ 0.4 ສ່ວນຮ້ອຍ, ເມືອງປາກງື່ມ 1 ສ່ວນຮ້ອຍ. ການຈຳໜ່າຍນ້ຳປະປາໃນປີ 2024 ແມ່ນປະຕິບັດໄດ້ເກີນແຜນທີ່ວາງໄວ້, ສ່ວນເປີເຊັນນ້ຳສູນເສຍສູງ ກໍເປັນບັນຫາທີ່ນ້ຳປະປາຕ້ອງໄດ້ຄົ້ນຄວ້າ ແລະ ເລັ່ງສືບຕໍ່ແກ້ໄຂໃນຕໍ່ໜ້າ. ໂດຍຈະຈັດຕັ້ງເປັນແຜນລະອຽດແຕ່ລະດ້ານຂອງໂຄງການນ້ຳສູນເສຍ 2025 ຫາ 2026, ດ້ານລາຍຮັບປີ 2024 ປະຕິບັດໂຕຈິງໄດ້ 296 ຕື້ກວ່າກີບ, ເທົ່າກັບ 99.6 ສ່ວນຮ້ອຍຂອງແຜນການ, ລາຍຈ່າຍປະຕິບັດໄດ້ 304 ຕື້ກວ່າກີບ, ເທົ່າກັບ 100.9 ສ່ວນຮ້ອຍ. ການດຳເນີນທຸລະກິດໝົດປີ 2024 ທຽບໃສ່ແຜນການທີ່ກຳນົດໄວ້ ເຫັນວ່າໂຕເລກຂາດທຶນເພີ່ມຂຶ້ນ 205.5 ສ່ວນຮ້ອຍ. ສຳລັບການດຳເນີນທຸລະກິດ 3 ເດືອນຕົ້ນປີ 2025 ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ແມ່ນໄດ້ສືບຕໍ່ໃນການບໍລິຫານ ແລະ ພັດທະນາວຽກງານການຄຸ້ມຄອງ ແລະ ບຸກຄະລາກອນ, ບໍລິຫານຈັດການບັນດາໜ້າວຽກຕົ້ນຕໍ ເພື່ອບັນລຸຕາມແຜນພັດທະນາຂອງມະຕິຕົກລົງຂອງກອງປະຊຸມສະພາບໍລິຫານ. ໃນນີ້ໄດ້ມີການປັບຂຶ້ນລາຄາຜູ້ຊົມໃຊ້ນ້ຳປະປາປະຈຳປີ 2025 ຈາກຜູ້ຊົມໃຊ້ນ້ຳປະປາພາຍໃນຄົວເຮືອນ, ພາກສ່ວນອົງການລັດ, ສະຖານທູດ ແລະ ອົງການຈັດຕັ້ງສາກົນ, ພາກສ່ວນທຸລະກິດການຄ້າ, ໂຮງແຮມ, ຮ້ານອາຫານ, ໂຮງງານນ້ຳດື່ມ, ນ້ຳກ້ອນ, ພ້ອມທັງສືບຕໍ່ຜະລິດນ້ຳຕາມກຳລັງຜະລິດຂອງແຕ່ລະໂຮງງານ ເພື່ອສະໜອງໃຫ້ຜູ້ຊົມໃຊ້ ແລະ ຂະຫຍາຍພື້ນທີ່ບໍລິການສະໜອງນ້ຳປະປາ ຮັບໃຊ້ປະຊາຊົນທົ່ວນະຄອນຫຼວງວຽງຈັນ ໃນເຂດບໍລິການເຈັດຕົວເມືອງ ໃຫ້ໄດ້ໃຊ້ນ້ຳທີ່ສະອາດ, ສ່ວນອີກສອງເມືອງໃຫ້ໄດ້ຊົມໃຊ້ເພີ່ມຂຶ້ນ, ສືບຕໍ່ທວງໜີ້ສິນທັງພາກລັດ ແລະ ເອກະຊົນ, ຜູ້ຊົມໃຊ້ນ້ຳທົ່ວໄປ ແລະ ບັນດາໂຄງການຕ່າງໆທີ່ຍັງຄ້າງຊຳລະ. ສືບຕໍ່ລົງສຳຫຼວດເກັບກຳຂໍ້ມູນປະເພດລູກຄ້າ ແລະ ປ່ຽນປະເພດລູກຄ້າໃຊ້ນ້ຳໃຫ້ຖືກຕາມຄວາມເປັນຈິງ, ສືບຕໍ່ຂະຫຍາຍລະບົບທໍ່, ແກ້ໄຂລະບົບນ້ຳ ແລະ ຕິດຕັ້ງນ້ຳເຂົ້າເຮືອນໃຫ້ໄດ້ຕາມແຜນການທີ່ວາງໄວ້ໃນປີນີ້. ສຳລັບຂໍ້ຫຍຸ້ງຍາກໃນຜ່ານມາ ແມ່ນການບໍລິການ, ການຈັດການລະບົບນ້ຳປະປາ ແລະ ສະໜອງນ້ຳໃຫ້ສັງຄົມໃນບາງຂົງເຂດຍັງບໍ່ທັນເປັນປົກກະຕິເທົ່າທີ່ຄວນ. ລາຄາໄຟຟ້າທີ່ປັບຕົວສູງຂຶ້ນ ສົ່ງຜົນກະທົບໂດຍກົງຕໍ່ກັບຕົ້ນທຶນການຜະລິດນ້ຳປະປາ, ລາຄາທໍ່ນ້ຳ ແລະ ອຸປະກອນທໍ່ນ້ຳຍັງສືບຕໍ່ສູງຂຶ້ນ, ເຮັດໃຫ້ ເປັນຜົນກະທົບຕໍ່ທຶນການຕິດຕັ້ງນ້ຳປະປາເຂົ້າເຮືອນປະຊາຊົນ ແລະ ຕົ້ນທຶນບໍລິການອື່ນໆ. ໃນໂອກາດດັ່ງກ່າວ, ທ່ານ ອະນຸພາບ ຕຸນາລົມ ກໍໄດ້ມີຄຳເຫັນໃຫ້ທິດຊີ້ນຳ ເປັນຕົ້ນແມ່ນການບໍລິຫານການດຳເນີນທຸລະກິດ ເພື່ອສ້າງລາຍຮັບໃຫ້ເພີ່ມຂຶ້ນ, ໂດຍເນັ້ນໃຫ້ມີການວາງແຜນເກັບກຳຂໍ້ມູນຊົມໃຊ້ຄືນໃໝ່ ແລະ ປັບລາຄາໃຫ້ເໝາະສົມກັບການຊົມໃຊ້ຕົວຈິງ ແລະ ສອດຄ່ອງກັບສະພາບໃນປັດຈຸບັນ, ພ້ອມແກ້ໄຂຂໍ້ຄົງຄ້າງໃຫ້ໄດ້ຢ່າງວ່ອງໄວ, ໂດຍສະເພາະແມ່ນການສະໜອງນ້ຳໃຫ້ຜູ້ຊົມໃຊ້ໄດ້ໃຊ້ຢ່າງພຽງພໍ, ປັບປຸງຂະຫຍາຍ ແລະ ພັດທະນາການບໍລິການໃຫ້ນັບມື້ນັບດີຂຶ້ນ, ສືບຕໍ່ເລັ່ງຂະຫຍາຍກຳລັງການຜະລິດໃຫ້ໄດ້ຫຼາຍ ເພື່ອສ້າງລາຍຮັບສາມາດຕໍ່ຍອດໃນການພັດທະນາ ແລະ ເຮັດໃຫ້ຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນດີຂຶ້ນເລື້ອຍໆ, ມີນ້ຳສະອາດຊົມໃຊ້ຢ່າງພຽງພໍ.